ສະບາຍດີ. ຂ້າພະເຈົ້າຊື່ ສົມເພັດ ອຸດົມສຸກ, ນາຍບ້ານ ບ້ານໂພນສີດາ ເມືອງກາສີ ແຂວງວຽງຈັນ. ສຳລັບບ້ານໂພນສີດາໄດ້ຮັບຫົກກິດຈະກຳຈາກໂຄງການຂອງກວຍກາ. ໜຶ່ງ ປູກຜັກເຮືອນຮົ່ມ 30 ຄອບຄົວ. ສອງ ລ້ຽງໄກ່ 25 ຄອບຄົວ. ສາມ ປູກຫຍ້າລ້ຽງງົວ 125 ຄອບຄົວ. ສີ່ ກອງທຶນສະຫະພັນແມ່ຍິງບ້ານໂພນສີດາ ມີສະມາຊິກ 185 ຄອບຄົວ. ຫ້າ ຄອງເໝືອງ ມີສອງຈຸດ, ຈຸດທີໜຶ່ງ ມີ 217 ແມັດ, ຈຸດທີສອງ ຄວາມຍາວ 60 ແມັດ. ກິດຈະກຳທີຫົກ ແມ່ນເສັ້ນທາງ, ເສັ້ນທາງໄປຫາບ່ອນທຳການຜະລິດຂອງປະຊາຊົນ ມີຄວາມຍາວ 1200 ແມັດ. ກ່ອນບໍ່ທັນໄດ້ຮັບໂຄງການຂອງກວຍກາ, ເສັ້ນທາງໄປຫາບ່ອນທຳການຜະລິດຂອງພໍ່ແມ່ປະຊາຊົນ ມີຄວາມຫຍຸ້ງຍາກ, ໄປໄດ້ແຕ່ລົດໄຖນ້ອຍ, ມີຂຸມມີບວກ, ໄປຍາກມາຍາກ, ຊ່ວງຍາມຝົນຫັ້ນຂາເນາະ, ຂາມີບວກມີຂຸມ ໄປບໍ່ໄດ້. ຫຼັງຈາກທາງໂຄງການກວຍກາເພິ່ນໃຫ້ທຶນສ້າງທາງ ບຸກເບີກທາງນີ້ອອກອີກໃຫ້ມັນກວ້າງ, ຖືວ່າດີຂຶ້ນກວ່າເກົ່າຫຼາຍ, ທາງກະກວ້າງ, ໄປມາກະສຳບາຍ, ໄດ້ຮັບສິນຄ້າ, ໄດ້ປູກຝັງອັນເດີເນາະ, ເປັນເຄື່ອງປູກຂອງຝັງ ເອົາໄປຂາຍກະສະດວກສະບາຍ, ໄດ້ທັງລະດູແລ້ງ ລະດູຝົນ. ໃນເມື່ອໄດ້ຮັບໂຄງການນີ້ແລ້ວ, ທາງບ້ານເຮົາກະສະແດງຄວາມດີມົກດີໃຈນຳທາງໂຄງການກວຍກາ ທີ່ເພິ່ນຊ່ວຍເຫຼືອຊາວບ້ານໂພນສີດາຂອງພວກເຮົາ. ຂໍຂອບມົກຂອບໃຈນຳທາງໂຄງການອີກ, ຊີວິດປະຊາຊົນຂອງບ້ານດີຂຶ້ນກວ່າເກົ່າ. ສະບາຍດີເນາະ, ຂ້ອຍຊື່ທ້າວເຂນ ເປັນຄົນບ້ານໂພນສີດາ ເມືອງກາສີ ແຂວງວຽງຈັນ. ປັດຈຸບັນປະກອບອາຊີບລ້ຽງງົວ. ໄດ້ຮັບຈາກໂຄງການກອຍກ້ານີ້ກໍມີແກ່ນຫຍ້າລູຊີ ມີເຫຼັກໜາມ. ຫຍ້າລູຊີນີ້ງວດທີໜຶ່ງເພິ່ນຊ່ວຍເຫຼືອຢູ່ 24 ກິໂລ, ງວດທີສອງກໍ 24 ກິໂລ. ໜາມໝາກຈັບນີ້ 10 ໂຄງ. ທີ່ວ່າສຳຄັນນີ້ກະທັງແກ່ນຫຍ້າແລ້ວກໍເຫຼັກໜາມນີ້ກະສຳຄັນທຸກຢ່າງ. ຄວາມຮູ້ສຶກດີໃຈຫຼາຍຫັ້ນແຫຼະ ທີ່ວ່າເພິ່ນມາຊ່ວຍເຫຼືອ, ຖືວ່າແຕກຕ່າງກັນກັບເມື່ອກ່ອນຫຼາຍ. ກ່ອນທີ່ວ່າໂຄງການເພິ່ນບໍ່ມາຊ່ວຍເຫຼືອນີ້ ຖືວ່າເຮົາກໍມີຄວາມຫຍຸ້ງຍາກຫຼາຍ, ຫຍຸ້ງຍາກຍ້ອນວ່າເຮົາບໍ່ມີຫຍ້າໃຫ້ງົວກິນ. ງົວນີ້ກໍຈະເລີນເຕີບໂຕຊ້າ ແລ້ວກໍເປັນງົວນ້ອຍ ມັນຂາຍບໍ່ໄດ້ລາຄາ. ແລ້ວໄດ້ຮັບອັນໂຄງການມານີ້ກໍງົວເຮົານີ້ກໍຕຸ້ຍ ແລ້ວກໍຂາຍກໍໄດ້ລາຄາແຕກຕ່າງກັນຫຼາຍ. ເມື່ອກ່ອນຫັ້ນຂາຍໂຕໜຶ່ງນີ້ກໍ 6-7 ລ້ານ 8 ລ້ານ, ແລ້ວດຽວນີ້ນີ້ກໍໄດ້ຢູ່ໂຕໜຶ່ງ 14 ລ້ານ 15 ລ້ານ. ແຕ່ກ່ອນໜ້ານີ້ກໍມີງົວຢູ່ປະມານແປດເກົ້າໂຕ, ແລ້ວໄດ້ຮັບໂຄງການກ້ອຍກ້ານີ້ມາແລ້ວ ໂອ້ ຮູ້ສຶກວ່າຫຍ້າເຮົານີ້ມັນມີຫຼາຍ, ມີຫຼາຍແລ້ວເຮົາກໍເອົາງົວເຂົ້າມາໃສ່ອີກ. ດຽວນີ້ກໍມີງົວຢູ່ປະມານ 27-28 ໂຕ. ຕໍ່ໜ້ານີ້ກໍຈະມີແຜນຂະຫຍາຍສວນຫຍ້າອອກອີກ. ດຽວນີ້ນີ້ກໍຈະມີຢູ່ປະມານ 4 ເຮັກຕາ ເປັນດິນທີ່ວ່າເປັນສວນຫຍ້າ ແລ້ວກໍມີສ່ວນໜຶ່ງເຮົາປ່ອຍໄວ້ປ່າ. ຖ້າວ່າບໍ່ມີໂຄງການກ້ອຍກ້າມາຊ່ວຍເຫຼືອນີ້ ເຮົາກໍລ້ຽງງົວນີ້ກໍຄ່ອນຂ້າງອາດຈະຍາກ, ຍາກຍ້ອນວ່າມັນບໍ່ມີຫຍ້າໃຫ້ງົວກິນ ແລ້ວເຮົາກໍຈະບໍ່ໄດ້ລ້ຽງຫຼາຍປານນີ້. ຕອນບໍ່ມີຫຍ້າກິນນີ້ ມັນກໍອອກຮົ້ວອອກໄປຫາກິນເຄື່ອງປູກໃນສວນເພິ່ນ. ຖ້າໄດ້ຮັບໂຄງການມານີ້ແລ້ວ ເຮົາມີຫຍ້າໃຫ້ງົວກິນພຽງພໍແລ້ວ ຖືວ່າງົວເຮົາກະຢູ່ໃນຫັ້ນ ບໍ່ໄດ້ອອກໄປ ກະຖືວ່າຄວາມສຳບາຍເຮົາກະດີຂຶ້ນໜ້ອຍໜຶ່ງ. ສຸດທ້າຍນີ້ກະຂໍຂອບໃຈອົງການກ້ອຍກ້າເນາະ ທີ່ວ່າມາຊ່ວຍເຫຼືອຊາວກະສິກອນເຮົາ ເຮັດໃຫ້ຊີວິດເຮົາດີຂຶ້ນ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ນາງ ມິນ ພີລະວັນເນາະ, ອາຍຸ 33 ປີເນາະ, ປັດຈຸບັນຢູ່ບ້ານນາຊາຍຂາວ ເມືອງກາສີ ແຂວງວຽງຈັນ, ອາຊີບຊາວສວນເຈົ້າ. ອົງການກອຍກ້າໄດ້ສະໜອງໃຫ້ຂ້າພະເຈົ້າເນາະ ຈະມີ ໜຶ່ງ ຜ້າຢາງ 40 ແມັດເຈົ້າ, ສອງ ຈະມີສາຍໄຟ, ສາມ ຈະມີປ້ຳນ້ຳ, ສີ່ ຈະມີທໍ່ຢາງໜຶ່ງກໍເຈົ້າ, ແລ້ວຫ້າ ຈະມີຝຸ່ນ, ຫົກ ຈະເປັນເສົາເຈົ້າ. ທຸກຢ່າງທີ່ເພິ່ນໃຫ້ມາລ້ວນສຳຄັນ ແລະ ເປັນປະໂຫຍດສຳລັບຂ້າພະເຈົ້າທີ່ສຸດເຈົ້າ. ກ່ອນໂຄງການທີ່ບໍ່ໄດ້ສະໜັບສະໜູນເຈົ້າ ຈະເປັນຄືການປູກຜັກຂອງເຮົາ ມັນປູກໃນແຕ່ໄລຍະລະດູແລ້ງເນາະ, ຍາມຝົນມັນເຮັດບໍ່ໄດ້ເນາະ. ຫຼັງຈາກເພິ່ນສະໜັບສະໜູນ ກໍຄືວ່າເປັນໂຄງເຮືອນຮົ່ມໃຫ້ເນາະ, ເຮົາກໍຈະປູກທັງຍາມແລ້ງ ແລ້ວກໍຍາມຝົນເຈົ້າ. ຂໍປຽບທຽບລາຄາກໍຄືຍາມແລ້ງເຮົາອາດຈະບໍ່ໄດ້ລາຄາສູງປານໃດ, ຜັກລາຄາມັນຖືກເຈົ້າ. ແລ້ວຍາມຝົນເນາະ, ຍາມຝົນຄືຜັກຈະແພງເຈົ້າ. ສຳລັບຍາມແລ້ງເນາະ ສະເລ່ຍກໍຄືເປັນງວດ, ງວດໜຶ່ງກໍຊິໄດ້ 2 ລ້ານບໍ່ຕໍ່ເດືອນຊີ້ນະ, ສະເພາະຍາມແລ້ງເນາະ. ຍາມຝົນນີ້ຈະໄດ້ປະມານ 4 ຫາ 5 ລ້ານຕໍ່ເດືອນເຈົ້າ. ເຈົ້າ ຄຸນນະພາບກໍແຕກຕ່າງກັນ, ກໍຄືສຳລັບປູກຢູ່ໃນນອກເຮືອນຮົ່ມເນາະ, ຄວາມແຕກຕ່າງການຈະເລີນເຕີບໂຕຂອງຜັກຈະຫຼ້າຊ້າເຈົ້າ. ສຳລັບປູກຢູ່ໃນເຮືອນຮົ່ມກໍຄືການຈະເລີນເຕີບໂຕຈະໄວກວ່າ ແລ້ວກໍໄດ້ຜົນຜະລິດຫຼາຍກວ່າເຈົ້າ. ໂຕນີ້ກໍແນ່ນອນຢາກຂະຫຍາຍຢູ່ແລ້ວ, ຂະຫຍາຍແບບໃດກໍຄືວ່າ ເຮົາຈະເຮັດໃນເຮືອນຮົ່ມແລ້ວໄດ້ການຜະລິດ ໄດ້ຜົນຜະລິດເນາະ, ໄດ້ເປັນເງິນສິນຊາລະເຮົາ ແລ້ວກໍຢາກຂະຫຍາຍ ກໍຄືຢາກເອົາເງິນບ່ວງທີ່ເຮົາໄດ້ເນາະ ຈະໄປຊື້ຜ້າຢາງ ຈະໄປຊື້ເປັນເສົາ ເປັນຫຍັງມາເພີ່ມເຮືອນຮົ່ມຕື່ມອີກ ເຮັດໃຫ້ລາຍໄດ້ຂອງພວກເຮົາຫັ້ນແຮ່ງໄດ້ຫຼາຍຂຶ້ນອີກເຈົ້າ. ຖ້າບໍ່ມີໂຄງການກອຍກ້າມາສະໜັບສະໜູນເນາະ ການຜະລິດກໍຊິບໍ່ໄດ້ຫຼາຍ. ຄວາມຮູ້ສຶກກໍພາກພູມໃຈ ແລ້ວກໍດີໃຈຫຼາຍເນາະ ທີ່ມີໂຄງການອົງການກອຍກ້າເນາະ ທີ່ເພິ່ນໄດ້ມາສະໜັບສະໜູນໃຫ້ຊາວສວນຂອງພວກເຮົາ ໄດ້ເຮັດທຳການຜະລິດເນາະ ໄດ້ມີລາຍໄດ້ເຂົ້າໃນຄອບຄົວ ແລະ ເຮັດໃຫ້ຄອບຄົວຂອງຂ້າພະເຈົ້ານີ້ດີຂຶ້ນຫຼາຍເຈົ້າ. ສຸດທ້າຍນີ້ກໍຂໍຂອບໃຈເຈົ້າສຳລັບນີ້ເຈົ້າ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ນາງ ບຸນຫຼາຍ ດວງວິລາດ ອາຍຸ 51 ປີ ຢູ່ບ້ານເມືອງຂີ້ ເມືອງແມດ ແຂວງວຽງຈັນ. ປັດຈຸບັນນີ້ຕຳແໜ່ງກໍເປັນຮອງຫົວໜ້າກຸ່ມປູກເຫັດຂອງບ້ານເມືອງຂີ້. ໂຄງການກອຍກ້ານີ້ກໍເພິ່ນສະໜອງເປັນເງິນຢູ່ 213,370,000 ກີບ. ນອກຈາກເງິນ ເພິ່ນກໍເອົາໝໍ້ໜຶ້ງເຫັດໃຫ້ສາມໜ່ວຍ ກໍເຄື່ອງຕີເບົາເຫັດຫັ້ນສອງເຄື່ອງ. ນອກນັ້ນກໍມີອຸປະກອນອັນຜະລິດເບົາເຫັດຈຳນວນ 3,000 ເບົາຫັ້ນແຕ່ລະຄອບຄົວ ແລ້ວກໍຂີ້ເລື່ອຍ ແລ້ວກໍເປັນເຊື້ອເຫັດ ເຊື້ອເຫັດຫັ້ນສາມແກັດເນາະ. ອັນວິທີການປູກເຫັດກໍໄປໃນຮຽນຢູ່ໂຄງການສະໜອງໃຫ້ຫັ້ນນະ ຢູ່ສູນເຈົ້າ. ແລ້ວຕັ້ງແຕ່ມີອັນໂຄງການເພິ່ນປູກເຫັດນີ້ກໍຖືວ່າຄອບຄົວນີ້ກໍດີຂຶ້ນເນາະ ດີຂຶ້ນກວ່າເກົ່າຫັ້ນນະ ເພາະເຮົາມີລາຍໄດ້ທຸກມື້ເກັບເຫັດໄປຂາຍຫັ້ນນະ. ໄດ້ມື້ໜຶ່ງກໍໝ່ອງ 3 ຫາ 5 ກິໂລ ເພາະມັນຍັງນ້ອຍເນາະ ຖ້າເລີ່ມເຮັດໄປສົ່ງຢູ່ຮ້ານກໍໂລໜຶ່ງ 45,000 ເຫັດນາງຟ້າ ເຫັດນາງລົມ ແລ້ວກໍເຫັດຂອນຂາວ. ຊັ້ນເປັນເງິນນີ້ກໍ 3 ຫາ 5 ລ້ານນີ້ແຫຼະເນາະ. ແຕ່ກ່ອນອື່ນກໍສະແດງຄວາມດີໃຈເນາະ ຂອບໃຈທາງໂຄງການທີ່ມາສະໜອງໃຫ້ຊີວິດການເປັນຢູ່ຄອບຄົວທີ່ກຸ່ມປູກເຫັດນີ້ ມັນມີຊີວິດດີຂຶ້ນກວ່າເກົ່ານະ. ຂໍຂອບໃຈຫຼາຍໆ ເຈົ້າ ຂອບໃຈ. ດີ, ຂ້າພະເຈົ້າ ທ້າວ ບົວເງິນ ບົວມະນີວົງ, ປັດຈຸບັນຢູ່ບ້ານພັນ, ອາຍຸ 37 ປີ. ໜ້າທີ່ຮັບຜິດຊອບຢູ່ບ້ານກໍເປັນຫົວໜ້າຊີ້ນຳກອງທຶນພັດທະນາບ້ານຢູ່ໃນບ້ານພັນ. ປັດຈຸບັນຢູ່ບ້ານພັນມີຢູ່ສາມກອງທຶນ, ໜຶ່ງກໍເປັນກອງທຶນອອມຊັບ, ທີສອງກໍເປັນກອງທຶນພັດທະນາບ້ານ, ສາມເປັນກອງທຶນຫູກທີ່ໄດ້ຮັບມາຈາກໂຄງການກອຍກ້າເນາະ. ສະມາຊິກຂອງກອງທຶນພັດທະນາບ້ານຂອງກອຍກ້າມີສະມາຊິກທັງໝົດ 112 ຄົນເຈົ້າ. ເງິນອອມຂອງສະມາຊິກທັງໝົດ 112 ຄົນນີ້ມີເງິນອອມຢູ່ 132 ລ້ານກວ່າກີບ ແລະ ເປັນຈຳນວນເງິນທັງໝົດມີ 462 ລ້ານ 530 ພັນກີບ. ສຳລັບໂຄງການກອຍກ້າສະໜອງໃຫ້ກໍຄື ໜຶ່ງ ເງິນຈຳນວນ 206 ລ້ານ 650 ພັນກີບ ແລະກະປຶ້ມຕິດຕາມຂອງສະມາຊິກ 100 ກວ່າຫົວ ແລະກະປຶ້ມຕິດຕາມຄັງເງິນສົດອີກສາມຫົວໃຫຍ່ ແລະກະຄອມພິວເຕີໜຶ່ງໜ່ວຍເນາະ ແລະກະຕູ້ເຊັບ. ນັບຈາກ 2024 ຄືນຫຼັງເນາະ ສຳລັບບ້ານຂອງພວກເຮົາລະແມ່ນຍັງຂາດເຂີນທາງດ້ານທຶນຮອນໃນການສ້າງເສດຖະກິດຄອບຄົວຂອງປະຊາຊົນ. ຫຼັງຈາກໃນເມື່ອທ້າຍປີ 2024 ເນາະ ໄດ້ຮັບທຶນຈາກໂຄງການກອຍກ້າເຂົ້າມາຊ່ວຍເຫຼືອ, ຖືວ່າປະຊາຊົນບ້ານເຮົາກໍມີຄວາມກະຕືລືລົ້ນ, ຖືວ່າມີທຶນຮອນ, ມີແນວທາງຊີ້ນຳຈາກໂຄງການທີ່ໄດ້ໄປຝຶກນັ້ນ, ຫຼາຍຄົນກໍໄດ້ນຳເອົາບົດຮຽນມາປະຕິບັດ. ອາຊີບຫຼັກຂອງປະຊາຊົນບ້ານພັນນີ້ເນາະ, ອັນຕົ້ນຕໍກໍແມ່ນຄ້າຂາຍ, ສອງກໍແມ່ນມາເຮັດສວນ ປູກມັນບໍ ເຮັດສວນຜັກບົ່ວ ກິດຈະກຳຫຼາຍໆແນວຢູ່ພາຍໃນບ້ານນີ້ເນາະ ທີ່ຕະຫຼາດຮອງຮັບ. ສະເພາະປະຊາຊົນບາງຄົນເນາະ ທີ່ໄດ້ກູ້ຢືມເງິນຈາກກອງທຶນພັດທະນາບ້ານ ຫຼືວ່າເງິນຊ່ວຍເຫຼືອຈາກໂຄງການກອຍກ້ານີ້ເນາະ, ຖືວ່າປະຊາຊົນນີ້ດີມົກດີໃຈ ຫຼືວ່າເອົາໄປສ້າງເສດຖະກິດຫັ້ນ ເຂົາເຈົ້າກໍຖືວ່າທຽບສູ່ເມື່ອກ່ອນແລ້ວພັດທະນາຂຶ້ນຢູ່ 70-80 ເປີເຊັນ. ເຈົ້າ, ສຸດທ້າຍນີ້ເນາະ ຂ້າພະເຈົ້າກໍຂໍຕາງໜ້າປະຊາຊົນຊາວບ້ານພັນ ຂອບອົກຂອບໃຈມາທາງໂຄງການກອຍກ້າເນາະ ທີ່ນຳເອົາວັດຖຸເງິນຄຳຢ່າງມະຫາສານເຂົ້າມາຊ່ວຍຊີວິດການເປັນຢູ່ຂອງປະຊາຊົນຂອງຊາວບ້ານພັນພວກເຮົາ, ເຮັດໃຫ້ປະຊາຊົນພວກເຮົາມີຄວາມກະຕືລືລົ້ນ, ຢາກເຮັດ, ຢາກສ້າງ, ຢາກພັດທະນາ. ຈັ່ງຊັ້ນກໍຂໍຂອບອົກຂອບໃຈທາງໂຄງການເນາະ ແລະ ອີກອັນໜຶ່ງກໍຂໍຝາກຝັງທາງໂຄງການກອຍກ້າ ຈົ່ງຊີ້ນຳນຳພາ ແລະ ກໍຖ້າມີບົດຮຽນດີໆກວ່ານີ້ ກໍຊ່ວຍປະກອບສ່ວນເຂົ້າສ້າງເສດຖະກິດຊ່ວຍບ້ານພວກເຮົາຕໍ່ໆໄປເລື້ອຍໆ ເຈົ້າ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ນາງ ວັນພອນ ພິມພະວົງ, ອາຍຸ 36 ປີ, ຢູ່ບ້ານພານ ເມືອງແປກ ແຂວງຊຽງຂວາງ. ໜ້າທີ່ຮັບຜິດຊອບແມ່ນເປັນປະທານກຸ່ມຕ່ຳຫູກ. ຜ່ານມາຫັ້ນ ກຸ່ມຕ່ຳຫູກຂອງພວກເຮົາຍັງບໍ່ທັນເປັນກຸ່ມເນາະ, ແລ້ວກໍມີໂຄງການກອຍກ້າເຂົ້າມາ ມາແນະນຳໃຫ້ພວກເຮົາເຮັດເປັນກຸ່ມ. ເລີ່ມຕັ້ງແຕ່ວັນທີ 30 ເດືອນ 10 2023 ແມ່ນພວກເຮົາຈະເລີ່ມເກັບເງິນອອມໃນສະມາຊິກ, ຕອນນັ້ນມີ 18 ຄົນ. ປັດຈຸບັນສະມາຊິກຂອງເຮົາທັງໝົດມີ 77 ຄົນ. ຫຼັງຈາກອົງການກອຍກ້າເຂົ້າມາ, ເພິ່ນຈະສະໜອງທຶນເປັນເງິນສົດເນາະ ໃຫ້ແກ່ກຸ່ມຕ່ຳຫູກຂອງພວກເຮົາເນາະ, ຈຳນວນເງິນ 635 ລ້ານ 25 ພັນ. ອຸປະກອນກໍຈະມີຕູ້ເຊບສອງໜ່ວຍ, ແລ້ວກໍມີລົດຈັກ, ແລ້ວກໍມີຄອມພິວເຕີສອງໜ່ວຍ. ເງິນກອງທຶນຂອງພວກເຮົາທັງໝົດຕອນນີ້ຫັ້ນມີ 702 ລ້ານ. ເລີ່ມກໍ່ຕັ້ງຕອນເຮົາອອມຫູກຫັ້ນແມ່ນ 2023 ແມ່ນເຮົາເລີ່ມເນາະ, ແລ້ວກໍວັນທີ 30 ເດືອນ 6 2024 ແມ່ນທາງໂຄງການກອຍກ້າເພິ່ນສະໜອງທຶນໃຫ້ສະມາຊິກຂອງພວກເຮົາ. ຜ່ານມາຫັ້ນ ໂຄງການກອຍກ້າຍັງບໍ່ທັນເຂົ້າມາຫັ້ນ ຊີວິດການເປັນຢູ່ຂອງປະຊາຊົນເຮົານີ້ຍາກຫຼາຍ ເພາະວ່າບໍ່ມີທຶນ, ບໍ່ມີທຶນເພື່ອໄປຊື້ເຄື່ອງມາເຮັດຫູກ, ກໍບໍ່ມີທຶນຊື້ຝ້າຍ, ຊື້ໄໝ, ຊື້ຟືນ. ຫຼັງຈາກນັ້ນໂຄງການກອຍກ້າເພິ່ນເຂົ້າມາຊ່ວຍເຫຼືອເນາະ, ແລ້ວກໍຈະມີທຶນໃຫ້ສະມາຊິກເຮົາຫັ້ນ ໄດ້ໄປພັດທະນາຊື້ເຄື່ອງເຮັດຫູກ, ອຸປະກອນ, ຊື້ຝ້າຍ, ຊື້ໄໝ, ຊື້ຟືນຫັ້ນດີຂຶ້ນຫຼາຍ. ສ່ວນເງິນນຳໃຊ້ກອງທຶນສະມາຊິກໄທເຮົາ ຈະເອົາໄປຊື້ເຄື່ອງມາເຮັດຫູກ ເປັນໂສຍ, ເປັນຝ້າຍ, ເປັນຟືນ ເບາະ ຊື້ໄໝມາເຮັດໃນທຶນການຕ່ຳຫູກ. ສຸດທ້າຍນີ້ເນາະ ກໍຂໍຂອບໃຈທາງໂຄງການກອຍກ້າເພິ່ນເນາະ ທີ່ນຳທຶນມາຊ່ວຍເຫຼືອກຸ່ມຕ່ຳຫູກຂອງພວກເຮົາຫຼາຍໆ ທີ່ມີຊີວິດການເປັນຢູ່ໃຫ້ດີຂຶ້ນຫຼາຍໆຫັ້ນນະ. ໄທສະມາຊິກຂອງພວກເຮົາຈະນຳໃຊ້ທຶນເພິ່ນນີ້ໄປນຳໃຊ້ໃຫ້ມັນແຕກດອກອອກຜົນຫັ້ນນະເນາະ, ໃຫ້ມັນໄດ້ຮັບຜົນ ຮັບອັນນັ້ນ ໃຫ້ມັນນຳໃຊ້ໂຄງການໃຫ້ມັນນານໆດົນໆຍິ່ງຂຶ້ນຫັ້ນເນາະ, ໃຫ້ມັນເຕີບໃຫຍ່ຂະຫຍາຍຕົວຂຶ້ນຫຼາຍໆຫັ້ນນະ. ສຸດທ້າຍນີ້ຂໍອວຍໄຊໃຫ້ພອນທາງໂຄງການກອຍກ້າເພິ່ນ ຈົ່ງມີສຸຂະພາບແຂງແຮງເນາະ, ໃນໜ້າທີ່ການງານ ແລະ ສ່ວນຕົວຈົ່ງມີໄຊເນາະ. ຂໍຂອບໃຈ. ບາຍດີເນາະ, ຂ້າພະເຈົ້າຊື່ນາງ ກູຫວ່າງ, ປັດຈຸບັນນີ້ຢູ່ບ້ານທົ່ງແສນ ເມືອງຄຳເກີດ ແຂວງບໍລິຄຳໄຊເນາະ, ອາຍຸກະ 35 ປີ. ສ້າງຄອບຄົວນຳດຽວມາກະມີລູກສີ່ຄົນ, ຍິງຜູ້ໜຶ່ງ ຊາຍກະສາມຄົນ. ປັດຈຸບັນນີ້ກະແມ່ນເຮັດໄຮ່ເຮັດນາ ແລະ ລ້ຽງໄກ່ເຊີນເນາະ. ເພິ່ນກະສະໜອງຄືຄອກໄກ່ນີ້ແຫຼະ, ຄອກໄກ່ ເຮືອນຮົ່ມ ກັບເງິນສົມທົບໃຫ້ເຮົາເຮັດເປັນກອງທຶນສ້າງລາຍຮັບ. ຊຸດທຳອິດເພິ່ນກະເອົາ 162 ໂຕ, ອາຫານກະເປັນ 20 ເປົາ, ດອກໄຟຫົກດອກ ອັນນີ້ແຫຼະ. ກະມີຄວາມຮູ້ສຶກດີໃຈ ເພາະວ່າໄດ້ຮັບອົງການກອຍກ້ານີ້ ເຮົາກະມີລາຍຮັບ ລາຍໄດ້ ລາຍຈ່າຍເສີມກັບຄອບຄົວຫຼາຍຢ່າງ. ງວດໜຶ່ງກະປະມານ 6-7 ລ້ານ ອັນນີ້ແຫຼະ ໂຕທີ່ເຮົາກຳໄລມານະ. ກະເຮັດໃຫ້ຄອບຄົວເຮົາກະດີຂຶ້ນ, ເຮົາກະມີຢູ່ມີກິນ. ແຕ່ກ່ອນເຮົາກະລ້ຽງແບບທຳມະຊາດນີ້, ແລ້ວຕໍ່ມາລະອົງການກອຍກ້ານີ້ເພິ່ນກະຊ່ວຍເຫຼືອເນາະ, ແລ້ວກະດີໃຈວ່າເພິ່ນຊ່ວຍເຫຼືອ ເຮົາກະມີລາຍຮັບ. ເມື່ອກ່ອນນັ້ນນະ ເຮົາມີແຕ່ລ້ຽງວ່າລ້ຽງແບບທຳມະຊາດ, ເອົາສາລີ ຮາມອັນນັ້ນເກືອ ກະປ່ອຍໄປຕາມທຳມະຊາດເນາະ. ແລ້ວກະສົມມຸດວ່າໄກ່ແມ່ໂຕໜຶ່ງ ແຕ້ມມາກະໄດ້ 10 ລູກ, ທ້າຍມາກະມີແຕ່ສີ່ຫ້າ. ແຕ່ວ່າປັດຈຸບັນນີ້ລະ ອົງການກອຍກ້ານີ້ຊ່ວຍເຫຼືອເຮົາ, ເຮົາກະເອົາເຂົ້າຄືວ່າ 100 ປາຍໂຕ, ກະຕາຍແຕ່ສອງສາມໂຕ, ກະຍັງໄດ້ຫຼາຍຢູ່ວ່ານະ. ກະມີແຜນຢູ່ວ່າຕໍ່ໜ້ານີ້ເຮົາກະໄຂງວດທີສອງແລ້ວນີ້ ກະຊິເອົາລູກໄກ່ມາເຂົ້າຕື່ມ, ລູກໄກ່ອະນຸບານມາເຂົ້າຕື່ມເນາະ ແລະ ມີແຜນວ່າຊິສ້າງຄອກໄກ່ຕື່ມໃຫ້ມັນໄດ້ຫຼາຍຄອກ ໃຫ້ເປັນແບບວ່າເປັນອາຊີບເລີຍນະ. ຂ້າພະເຈົ້າກໍຂໍຕາງໜ້າໝົດກຸ່ມລ້ຽງໄກ່ເຮົາເນາະ ຂໍຂອບໃຈຫຼາຍໆໃຫ້ໂຄງການກອຍກ້າທີ່ຊ່ວຍເຫຼືອໃຫ້ເຮົາມີລາຍຮັບລາຍຈ່າຍ ມີຢູ່ມີກິນເນາະ ເຮັດໃຫ້ເຮົາມີອາຊີບ ແລະ ກະສຸດທ້າຍນີ້ກະມີແຕ່ຂໍຂອບໃຈຫຼາຍໆຫັ້ນແຫຼະເນາະ. ສະບາຍດີ, ຂ້າພະເຈົ້າຊື່ ຄຳໄພ ອະທິຖານ, ປັດຈຸບັນນີ້ຢູ່ບ້ານທົ່ງແສນ ເມືອງເກີດ ແຂວງອຸດົມໄຊ, ອາຍຸ 33 ປີ. ປັດຈຸບັນປະກອບອາຊີບກະສິກຳຫຼັກເນາະ. ຫຼັງຈາກທີ່ໄດ້ຮັບການສະໜັບສະໜູນອຸປະກອນຕ່າງໆຈາກອົງການກອຍກ້າ ມີລາຍຮັບດີຂຶ້ນກວ່າເກົ່າເນາະ. ກ່ອນທີ່ຈະບໍ່ມີເງິນຮົ່ມຕອນນັ້ນເນາະ, ລາຍຮັບບໍ່ທັນມີເງິນຮົ່ມ ຕໍ່ເດືອນແມ່ນລ້ານຫ້າ 2 ລ້ານກີບເນາະ. ປັດຈຸບັນແມ່ນມີລາຍຮັບ 3 ລ້ານຫາ 5 ລ້ານກີບຕໍ່ເດືອນ. ການປູກພືດແມ່ນຈະປູກພືດໝູນວຽນກັນໄປ, ບໍ່ໄດ້ປູກຊ້ຳເນາະ. ປົກກະຕິແມ່ນປູກຜັກຫອມປ້ອມ, ຫອມບົ່ວ ແລ້ວກະຜັກກາດຕື່ມອີກ. ຄວາມຮູ້ສຶກຂອງຂ້າພະເຈົ້າແມ່ນຮູ້ສຶກດີໃຈຫຼາຍເນາະ ທີ່ທາງອົງການກອຍກ້າໄດ້ໃຫ້ການສະໜັບສະໜູນທາງດ້ານອຸປະກອນຕ່າງໆ, ບໍ່ວ່າຈະເປັນຜ້າຢາງ, ເສົາ, ຊີມັງ ແລະ ອຸປະກອນອື່ນໆເນາະ, ເຮັດໃຫ້ປູກຜັກໃນລະດູຝົນໄດ້ ສາມາດສ້າງລາຍຮັບຂອງຂ້າພະເຈົ້າໄດ້ເພີ່ມກວ່າເກົ່າເນາະ. ໃນອະນາຄົດແມ່ນຈະມີແຜນສ້າງເຮືອນຮົ່ມຕື່ມອີກເນາະ ເພື່ອໃຫ້ພຽງພໍກັບຄວາມຕ້ອງການຂອງຕະຫຼາດ, ໂດຍສະເພາະແມ່ນຍາມຝົນເນາະ. ຂ້າພະເຈົ້າກໍຂໍຂອບອົກຂອບໃຈນຳທາງອົງການກອຍກ້າທີ່ໃຫ້ທຶນ ໃຫ້ອຸປະກອນຕ່າງໆ ທີ່ມາສ້າງເຮືອນຮົ່ມໃນການປູກຜັກຂອງຂ້າພະເຈົ້າ ທີ່ສາມາດເຮັດໃຫ້ຂ້າພະເຈົ້າມີລາຍຮັບຂຶ້ນດີກວ່າເກົ່າ.